ມື້ວານນີ້ກໍຮ້ອນບໍ່ນ້ອງ? ຮ້ອນ. ມື້ວານນີ້ໄປໃສວານ? ຢູ່ເຮືອນ. ແຕ່ວານນີ້ບໍ່ວ່າອັນເປັນເຊົາເປັນໄຂ້? ວານນີ້ກໍເຊົາແລ້ວເນາະ. ແມ່ນ. ບໍ່ໄດ້ເຂົ້າໄປນອນຢູ່ເຮືອນນ້າສາວບໍ່? ແມ່ນ. ບໍ່ໄດ້ໄປນະ? ບໍ່. ພີ່ນ້ອງ ສາວເບວມາຍາມໃດກໍຍັງງາມຄືເກົ່າພີ່ນ້ອງ. ຍັງງາມຄືເກົ່າລະພີ່ນ້ອງ ຍັງໂສດຄືເກົ່າ. ຮ້ອນໆ ບັດນີ້ໄປອາບນ້ຳຄືຊິຄັກເນາະນ້ອງເນາະ. ໄປອາບນ້ຳນີ້ຄືຊິຄັກເນາະ. ມື້ອື່ນໄປບໍ່ມື້ອື່ນ? ມື້ອື່ນ. ໄປບໍ່? ຖາມກະກ່ອນ. ຮະ? ມື້ອື່ນນີ້ວ່າງໄໝ ມື້ອື່ນນີ້ຊິພາໄປ? ໄປກໍໄປ. ໄປທາງນີ້ ໄປທາງນັ້ນ? ທາງໃດກໍໄດ້. ທາງໃດກໍໄດ້. ບັດນີ້ວ່າງຮຽນເລີຍບັດນີ້. ໂດຍ. ຈົນພຸ້ນແຫຼະ ສອງສາມມື້ພຸ້ນແຫຼະວ່າງ. ເປັນຈັ່ງໃດ ຫຼິ້ນໂທລະສັບ ມີຜູ້ບ່າວແຊັດຫາຢູ່ບໍ່ນ້ອງ? ບໍ່ມີເນາະ. ແມ່ນ. ບໍ່ມີ ບໍ່ມີຜູ້ບ່າວແຊັດຫາເລີຍເນາະ. ແມ່ນ. ພີ່ນ້ອງເອີຍ ນ້ອງກະ ບ້ານກະຢູ່ບ້ານນ້ອຍໆ ສາມສີ່ຫຼັງຄາເນາະນ້ອງ ແມ່ນບໍ່? ແມ່ນ. ສີ່ຫຼັງຄາເຮືອນພີ່ນ້ອງເອີຍ ຢູ່ບ້ານນີ້ ຢູ່ນອກ ເວົ້າແລ້ວກະຢູ່ຊົນບ້ານນະພີ່ນ້ອງເອີຍ. ບ້ານອັນຢູ່ໃຫຍ່ໆ ເພິ່ນຢູ່ທາງໃນພຸ້ນລະພີ່ນ້ອງ ແຕ່ເພິ່ນນີ້ມາຕັ້ງຢູ່ສວນ ມາປະຈຳຢູ່ສວນເລີຍພີ່ນ້ອງ. ພີ່ນ້ອງ ເປັນຈັ່ງໃດ ຍັງເປີດໃຈໃຫ້ຄືເກົ່າບໍ່ນ້ອງ? ແມ່ນ. ຖ້າ FC ທ່ານໃດທີ່ຢາກທັກ ຢາກແຊັດຫາ ກະຢາກລົມ ກະສາມາດທັກໄດ້ບໍ່ນ້ອງ? ແມ່ນ. ໄດ້ເນາະ. ແມ່ນ. ແຊັດຫາ ໂທຫາກໍໄດ້ເນາະນ້ອງ ແມ່ນບໍ່? ໄດ້ພີ່ນ້ອງ ເພິ່ນກະຍັງໂສດ ເພາະພີ່ນ້ອງເອີຍ ຍັງເປີດໃຈໃຫ້ຢູ່ຄືເກົ່າພີ່ນ້ອງ ເພາະວ່ານ້ອງເພິ່ນໂສດມາດົນ ດົນແລ້ວນ້ອງເນາະ. ແມ່ນ. ມາຢູ່ສວນນີ້ກໍດົນແລ້ວ ບໍ່ແມ່ນຢູ່ສວນແລ້ວ ຢູ່ບ້ານຂ້າງໃນເນາະ ຢູ່ນີ້ເນາະ. ແມ່ນ. ມາຢູ່ປະຈຳຢູ່ນີ້ເລີຍພີ່ນ້ອງ. ນ້ອງເພິ່ນກໍຢູ່ກັບແມ່ສອງຄົນພີ່ນ້ອງ ກໍຢູ່ສອງຄົນນັ້ນລະ ອາໄສຢູ່ສອງຄົນ. ນ້ອງເບວ ນ້ອງກະໄປໃສ? ໄປລ້ຽງງົວ. ນ້ອງກະໄປລ້ຽງງົວເລີຍ. ແມ່ນ. ພີ່ນ້ອງ ສາວກະນີ້ມາລອບໃດກໍບໍ່ເຈີພີ່ນ້ອງ ເພິ່ນໄປລ້ຽງງົວພີ່ນ້ອງ ບາງທີກໍໄປສວນເພິ່ນແບບນັ້ນເນາະນ້ອງ. ແມ່ນ. ຊ່ວງໜຶ່ງກໍຊຸນ້ອງກໍບໍ່ວ່າງຄືກັນເນາະ ອອກຮົ້ວອອກສວນພີ່ນ້ອງ.